ະບາຍດີພີ່ນ້ອງໝົດສຸຜູ້ສຸຄົນເດີຈ້າ. ຄລິບນີ້ກໍຊິມາຈັດຂອງໃຫ້ ມີອໍເດີເຂົ້າມາແລ້ວພີ່ນ້ອງເອີຍ. ອໍເດີແມ່ນ້ອຍ ແລ້ວກະອໍເດີອ້ນນ້ອຍເນາະພີ່ນ້ອງເນາະ. ມີຜູ້ຫຼັກຜູ້ໃຫຍ່ທາງພຸ້ນແຫຼະ ກທມ. ຄລິບນີ້ກໍຊິຂອບໃຈທາງພີ່ຕຸກຕາ ແລ້ວກະເອື້ອຍເພິ່ນຢູ່ ກທມ ເດີພີ່ນ້ອງເດີ. ຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆເນາະ ທັງສອງຄົນເລີຍພີ່ນ້ອງເອີຍ. ນ້ອງລູກເດີ ຄັນນ້ອງແລ່ນສະຫຼົບລູກເດີ. ເອົາໃຫ້ລູກກິນລູກ ສອງ. ແມ່ນ້ອຍເພິ່ນກໍເອົາເປັບຊີມາຂາຍພໍດີເລີຍ. ເອົາເປັບຊີນຳແມ່ນ້ອຍ ອຸດໜູນແມ່ນ້ອຍພີ່ນ້ອງ ຊື້ນຳແມ່ນ້ອຍ ແລ້ວກໍເອົາໄຂ່ລູກນຳແມ່ນ້ອຍແດ່ ນີ້ 50 ບາດເນາະພີ່ນ້ອງເນາະ. ກໍເປັບຊີນຳ ເພາະວ່າເອື້ອຍເພິ່ນຝາກມາໃຫ້ອັນ 300 ບາດເນາະພີ່ນ້ອງເນາະ. ເພິ່ນໃຫ້ຈັດໃຫ້ ແລ້ວກໍຈັດອັນທັງຂອງແມ່ນ້ອຍນຳ ແລ້ວກໍດຽວໂອນຊິຈ່າຍໃຫ້ແມ່ນ້ອຍ ແລ້ວກໍຊິອັນຈັດຕົວນີ້. ອັນນີ້ຄືເອື້ອຍເພິ່ນທາງ ກທມ ພີ່ນ້ອງເອີຍ ເພິ່ນອຸດໜູນ 300 ເດີພີ່ນ້ອງເດີ. ແຕ່ວ່າເຂົາບໍ່ໄດ້ ຄວາມໝາຍຂອງເພິ່ນກໍຄືບໍ່ໄດ້ແບບໃຫ້ເອົາໄປໝົດຈົນ 300 ເພິ່ນວ່າໃຫ້ເຫຼືອເລັກໆນ້ອຍໆ ກໍໃຫ້ຄ່ານ້ຳມູກນ້ຳມັນເດີ ເພິ່ນວ່າ. ກໍຂອບພະຄຸນ ຂອບມົກຂອບໃຈເອື້ອຍເພິ່ນຫຼາຍໆ. ເປັນຫຍັງລູກ? ໃຫ້ແລ້ວອໍໂຕ້ກໍ ເຈັບຈ້ະຫາ. ເປັນຫຍັງ? ຢຽບນ້ຳບໍ່? ເອີ ມັນຢາກເຂົ້າໄປໃນພຸ້ນ ອ້າຍບໍ່ໃຫ້ເຂົ້າ. ເອີ ກອດເອົານ້ອງນະລູກ ອຸ້ມ ເອົານ້ອງມາ ເອົານ້ອງມາ ເອົາລົດນະ ຢ້ານລົດໄດ້ຢູ່ຫົນທາງນະ. ເອີ ອຸ້ມເອົາ ກອດເອົາ ຍ່າງມາທາງພີ້ມາ. ຊິຈັດ ມັນຄ່ຳແລ້ວ. ເອີ ໂອ້ຍ ເປັນຫຍັງເດ້ ໃຫ້ເນາະ ພີ່ນ້ອງເອີຍ. ເອີ ຂອບຄຸນຫຼາຍໆເດີ ໄຂ່ລູກເດີ ອຸດໜູນໄຂ່ລູກ ນ້ຳ ມີຂາຍນ້ຳນີ້ແຫຼະ. ຄື ເປັນຫຍັງລູກ? ເປັບຊີກໍຊື້ມາຂາຍເນາະ ໂອນເນາະ. ເປັນຫຍັງລູກຫຼ້າ ເປັນຫຍັງ? ໃຫ້ໃສ່ກະດາກກະເດືອ ເອົາໂຕເອີຍ ໂອ້ຍ ບລັອກທັບຕີນ. ໂອ້ຍ ໂອ້ຍ ແມ່ແດງ ແມ່ແດງ. ເອົາໄປຫຍັງໃຫຍ່ໂອນ? ເອົາໄດ້ຫັ້ນ ເອົາ 10 ໄມ້ເນາະ. ໃຫ້ແມ່ນ້ອຍຈັດໃຫ້ພີ່ນ້ອງເອີຍ ເພາະວ່າ ໂອ້ ອໍໂຕ້ໃຫ້ ໂອ້ຍ ອໍໂຕ້ໃຫ້. ເອົາເທົ່າໃດນີ້ ລູກຊິນເອົາຈັກໄມ້? ເອົາ 10 ໄມ້ບໍ່? ເອີ ລູກຊິນ 10 ໄມ້. ອັນນີ້ກໍເອົາຕື່ມອີກ ໃຫ້ມັນຮອດ 50 ພັນຊະໜ້ອຍ. ເອີ ເອີ 30 ພັນແຫຼະ. ເອີ ຈັດ ເອີ ແມ່ນ້ອຍຈັດໃຫ້ ໂອ້ ຍາກອໍໂຕ້ພີ່ນ້ອງເອີຍ. 8 10 35 10 ເອົາ ຍັງລູກ ຍັງ 50 ເອົາທ້ອງ ເອົາ ຕັກເດ້. ແຍກຖົງດີກວ່າ ແລ້ວເອົາຖົງໃໝ່ໄປ. ຢ່າງລະ 10 ອັນນີ້ 20 ໄມ້ ເອົາຜັກທຳມະດາ. ນີ້ ຮຽບຮ້ອຍ ຮຽບຮ້ອຍເນາະ. ເອົາໄຂ່ລູກກັບນີ້ ເອົາໄຂ່ລູກເດ້ ເອົາໃສ່ຖົງໃຫ້ແມ່. ເອີ ໃສ່ຖົງ ເດ້ ຖົງເນັບຢູ່ຫາກອງ ເອົາມາຖົງເນັບໆນະ ຖົງບໍ່ໄດ້ເປື້ອນດອກ ຖົງດີໆນະ. ເອີ ໄຂ່ລູກ ຂອບພະຄຸນເພິ່ນຫຼາຍໆ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ເອົາ ແລ້ວກໍຂອບຄຸນ ໄປ ລີບໄປລີບມາເດີ ເພາະວ່າມັນຄ່ຳແຮງຫຼາຍ ເຂົາກໍຊິຄົວເປັດຄົວໄກ່. ເອີ ເອີ ນັ້ນແຫຼະ ເຮົາກໍຍັງມີອັນ ມີອັນນັ້ນຢູ່ພີ່ນ້ອງ ມີຊິຊຸມແຊວເດີພີ່ນ້ອງເດີ ວັນເຂົາດາວນີ້ກະ ມາສົ່ງໃຫ້ເພິ່ນກ່ອນພີ່ນ້ອງ ເພິ່ນໄດ້ກິນນຳ. ເອີ ເພິ່ນໄດ້ກິນນຳ ທີແລກກໍວ່າຊິວ່າເປັນມື້ອື່ນແຫຼະ ແຕ່ວ່າເພິ່ນກໍຈະໃຫ້ໄດ້ກິນແບບປີໃໝ່ນຳ. ພໍດີ ອັນນີ້ກໍ 70 ບາດນະ 70 ໄລ່ເປັນເງິນກີບ ໄລ່ເປັນເງິນກີບໂລດ 50 ພັນ. ເອີ 30 50. ເອີ ໄປກ່ອນພີ່ນ້ອງ ໄປກ່ອນ ໄປກ່ອນ ໄປໂອນໄປບັດນີ້ ເອົາອໍໂຕ້ຂຶ້ນລົດນຳລະວ່າ. ເອີ ເສຍຫາຍ ຊິໄປເດີພີ່ນ້ອງເອີຍ ບັດນີ້ຫາ ພາກັນເດີນທາງໄປແລ້ວ ໄປກັບລູກເຕົ້າກໍຕ້ອງໄດ້ໄປນຳພີ່ນ້ອງເອີຍ. ພໍ່ອໍໂຕ້ລາວກໍຊິໃຫ້ໄປນຳອົນເນາະ. ຮະ ບໍ່ ບອນລາວຂາດແລ້ວບອນ ຍັງກິນຢູ່ ອໍໂຕ້ກັບພີ່ນ້ອງເອີຍ ກຳລັງສະລຸ່ມສະລົວ. ເອົາລາສະລຸ່ມມືດ ກິນຢູ່. ຂອບມຸກຂອບໃຈເອື້ອຍເພິ່ນຫຼາຍໆ ແລ້ວກໍຂອບມຸກຂອບໃຈເອື້ອຍຕຸກຕາເນາະ ເພິ່ນກໍຢູ່ ກທມ ຄືກັນ. ຂອບມຸກຂອບໃຈເອື້ອຍເພິ່ນຫຼາຍໆ ເພິ່ນກໍໂອນມາຊື້ໄຂ່ລູກນຳແມ່ນ້ອຍ 100 ເນາະ ໃຫ້ອ້ນນະ ໃຫ້ລູກໆ ສູ່ລູກໆກິນເນາະ ເນາະ ໄວ້ໃຫ້ອ້ນສູ່ລູກກິນ ເພິ່ນວ່າ ພີ່ຕຸກຕາເພິ່ນວ່າ ເປັນມື້ອື່ນພຸ້ນແຫຼະ ອ້ນຈັ່ງຊິເອົານຳເພິ່ນເດີ ພີ່ຕຸກຕາເດີ. ກໍຊິໄປສົ່ງຂອງໃຫ້ ສົ່ງຂອງໃຫ້ອັນຍາຍແອກັບນາງຈ້ອຍກ່ອນ ພີ່ນ້ອງເອີຍ. ຍັງຖ້ານ້ອງບອນເດີ ພີ່ນ້ອງເດີ. ອ້ນຊິເອົານ້ອງບອນໄປນຳ ຕ້ອງເອົານ້ອງບອນໄປເປັນໝູ່ ເພາະວ່າ ຢ້ານໂອໂຕ້ຫຼັບ ຢ້ານໂອໂຕ້ຫຼັບນຳທາງ. ໂອໂຕ້ຍັງບໍ່ໄດ້ນອນໝົດມື້ໝົດເວັນນີ້ ໄປແລ້ວຢ້ານຫຼັບ ມັນຊິບໍ່ມີຜູ້ຈັບໃຫ້. ແມ່ນແຫຼະ. ເອີ ຄັນຫຼັບກໍຍັງວ່າມີນ້ອງບອນອັນອຸ້ມໃຫ້ເນາະ ຈັບໃຫ້ທາງຫຼັງ ເນາະ. ໃຄໄດ້ເວີຍນະອ້ນ ລາວຫຼັບກໍຊິຂັບມາມື້ດຽວກໍບໍ່ໄດ້. ຂອບອົກຂອບໃຈທັງສອງເນາະ ເປັນມື້ອື່ນເດີ ພີ່ຕຸກຕາເດີ. ອຸດໜູນໄຂ່ລູກ 100 ບາດ ໃຫ້ອ້ນນ້ອຍກິນ ຂອບໃຈຫຼາຍໆເດີຈ້າ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງຫັ້ນແຫຼະເນາະ. ປີໃໝ່ຟ້າໃໝ່ກັນເນາະ ອ້ນເນາະ. ຂອບອົກຂອບໃຈເພິ່ນຫຼາຍໆ ຂອບໃຈຫຼາຍໆ ເພິ່ນອຸດໜູນ. ແຕ່ວ່າຜູ້ອັນທີ່ເພິ່ນໃຫ້ໄປໃຫ້ອັນນາງຈ້ອຍກັບແມ່ແອນີ້ ຄືເພິ່ນອັນນັ້ນ ເລີຍ ເອົາມື້ນີ້ເລີຍເນາະ. ເພິ່ນໃຫ້ແບບຢາກໃຫ້ກິນປີໃໝ່ກິນອີ່ຫຍັງຫັ້ນແຫຼະ ເພາະວ່າເຂົາເອີ້ນອີ່ຫຍັງເກາະ ອັນນັ້ນເຂົາດາວ. ເອີ ມື້ເຂົາດາວ ມື້ປີໃໝ່ ສົ່ງທ້າຍ ເອີ ສົ່ງທ້າຍ ປີເກົ່າ ຕ້ອນຮັບປີໃໝ່ວ່າຊີ້ຊະ. ກໍເລີຍຢາກໃຫ້ອັນສອງແມ່ລູກທີ່ເພິ່ນນັ້ນໄດ້ກິນ ໄດ້ກິນວ່າຊັ້ນຊະ ໄດ້ກິນ ໄດ້ອັນ ຄືເມືອງເພິ່ນ ໄດ້ກິນຄື ລາວພັດທຸກຍາກເນາະ ວ່າຊີ້ຊະເນາະ. ນັ້ນແຫຼະ. ໃຫ້ລາວມີຢູ່ມີກິນຄືບ້ານຄືເມືອງເພິ່ນ ວ່າຊີ້ຊະພີ່ນ້ອງ. ເພິ່ນກໍບຸນເນາະ ໄດ້ບຸນເນາະ ເພິ່ນກໍເນາະ ເນາະ ຊື້ໃຫ້ກິນພີ່ນ້ອງເອີຍ. ໂທລະສັບນະ ໜ້ານຽນໆເນາະ ເນາະ ໜ້າໃສໆ. ໜ້າເຈົ້າຂາວກວ່າເຮົາອີກໄດ໋ ຫົວໜ້າ ຄືກັນແຫຼະ ປີ້ໆຄືກັນຫັ້ນແຫຼະ. ໂອ້ ຈື່ກັນເອງເນາະພີ່ນ້ອງ. ແຕ່ນ້ອງບອນກໍຊິໄປເອົາເຄື່ອງ. ເຮືອນລາວຢູ່ໃນໃສລະ? ຢູ່ລຸ່ມນີ້ບໍ່ລະ? ເອີ ໄປເບິ່ງກໍບໍ່ຮູ້. ມີຖາມບໍ່ຈັກເອົາ. ໂອ້ຍ ຂໍຖາມແດ່ ແມ່ປ້າແອຢູ່ໃສ? ຢູ່ໃສ? ລຸ່ມລະ. ໂອ້ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ຍັງຢູ່ຫວ່າງນີ້ລະ ຍັງລຸ່ມນີ້ຢູ່ຫວ່າງນີ້ ຢູ່ໃສ? ເດ້ ນາງຈ້ອຍ ເຫັນບໍ່? ຈ້ອຍ ມາເດ້ ແມ່ນແຫຼະ. ມາຮອດແລ້ວເດີພີ່ນ້ອງເອີຍ ບັດນີ້ຮະ ຈົນຄ່ຳຈົນມືດເນາະພີ່ນ້ອງເນາະ. ເອົາຂອງກິນມາໃຫ້ ເອົາເລີຍ. ກິນເຂົ້າກັບຫຍັງ? ອ້ອມ ອ້ອມຫຍັງ? ອ້ອມໄກ່. ສະບາຍດີນະຈ້ອຍ. ສະບາຍດີພີ່ນ້ອງ. ປ້າແອ ສະບາຍດີແດ່. ມີ FC ເພິ່ນອຸດໜູນເຮົາຂາຍເຄື່ອງ ມາໃຫ້ຊຸມເຈົ້າກິນເຂົ້າດາວ ເຈົ້າກັບນາງຈ້ອຍ. ຂອງຂາຍເຮົາແລ້ວ ຂາຍລູກຊີ້ນ ຮອດດອກ ຂາຍຈ້າມອອກຈ້າມເອັນ. ເອົາ ເພິ່ນອຸດໜູນໃຫ້ເປັບຊີຕຸກໜຶ່ງ ກັບນ້ຳກ້ອນ. ມາລູກມາ ນ້ຳກ້ອນມາ. ຂາຍຢູ່ໃສນີ້? ຂາຍໜ້າຮ້ານ ໜ້າເຮືອນສາວນ້ອຍເດ້. ຂອບໃຈລາວແດ່ປ້າແອ. ຂອບໃຈ ຂອບໃຈ ຂອບໃຈເດີ FC FC ທັງຫຼາຍ. ຂອບໃຈເດີ FC ທຸກຄົນ ຜູ້ທີ່ຊື້ແນວກິນມາໃຫ້ນີ້ ຂອບໃຈຫຼາຍ. ຂອບໃຈຫຼາຍ ໆ. ໄດ້ ມີໄຂ່ລູກນຳແດ່. ໂດຍ. ມີໄຂ່ລູກ ມີຈ້ຳຫົວໃຈ ມີລູກຊີ້ນ ມີຮອດດອກນີ້ເດ້ພີ່ນ້ອງເອີຍ. ໃຫ້ຢູ່ດີມີແຮງເດີ ຜູ້ຊື້ແນວຢູ່ແນວກິນມາໃຫ້. ຢາກໃຫ້ຊິເຈົ້າ Happy New Year ປີໃໝ່ ຢາກໃຫ້ຊິເຈົ້າໄດ້ກິນໄດ້ມ່ວນ ຄືແຕ່ລະບ້ານແຕ່ລະເຮືອນເຂົາໄດ້ກິນ. ຢາກໃຫ້ຊິເຈົ້າສອງແມ່ລູກກໍໄດ້ກິນ. ເອີ ໄດ້ກິນ ໄດ້ໃຫ້ ໃຫ້ອີ່ມ ໃຫ້ມີຄວາມສຸກຫັ້ນແຫຼະ Happy New Year ປີໃໝ່ຟ້າໃໝ່ແລ້ວ ແມ່ນ ເລີ່ມຕົ້ນໃໝ່ ຂອບໃຈ ໂອເຄ ໂອນກໍເອົາມາໃຫ້ເດີພີ່ນ້ອງເດີ ເຂົາກໍຢູ່ກັນສອງແມ່ລູກພີ່ນ້ອງເອີຍ ພໍດີນາງຈ້ອຍກຳລັງກິນເຂົ້າພໍດີ ອ່ອມຫຍັງເກາະ ອ່ອມໄກ່ ອ່ອມໄກ່ໃສ່ໝາກຜັກ ຊື້ມາແຕ່ຫ້າງ ຈູດຖ່ານບໍ່ ເຜົາຖ່ານເນາະ ແມ່ນ ເພິ່ນເຜົາຖ່ານ ຢູ່ນຳກັນສອງແມ່ລູກພີ້ເດ້ເນາະ ເບິ່ງແຕ່ລະເຮືອນເປີດຕູ້ເປີດເພງສະໜັ່ນຫວັ່ນໄຫວພີ່ນ້ອງເອີຍ ປີໃໝ່ໃຜກໍກິນກັນເນາະຈ້ອຍ ໂດຍ ມີແຕ່ຂ້ອຍນີ້ລະບໍ່ໄດ້ກິນ ເດ້ ກິນນະເດ້ ກິນອັນນີ້ແຫຼະ ບໍ່ໄດ້ກິນເຫຼົ້າກິນເບຍຄືເຂົາ ແຕ່ຈູດຖ່ານ ຢ່າບັງລູກ ຢ່າບັງເອື້ອຍລູກ ມັນດູດຂ້ອຍບໍ່ ເຜົາຖ່ານ ແບກເອົາໄດ້ທຳໄມ ເຈັບໄປລະບາດ ຫຶ ແບກມາແຕ່ປ່າພຸ້ນ ແບກມາແຕ່ທົ່ງນາ ໃກ້ ເຂົາຕັດແລ້ວ ເຂົາຕັດແລ້ວ ມີແຕ່ໄປຕັດເອົາ ໄປຮ່ອນເອົາ ແບກເອົາ ບໍ່ໄດ້ໃສ່ຫຸ້ງໃສ່ຜ້ານະ ດຶງເອົາໂລດ ໂອ້ ແຂງແຮງເນາະ ດຶງເອົາວ່າຊັ້ນ ແຂງແຮງລະ ເອົາ ບາດນີ້ເຮົາກໍຊິກັບໄດ້ກັບລູກກັບເຕົ້າ ຄ່ຳມືດແລ້ວເດີ ເມືອກ່ອນ ຂອບມຸກຂອບໃຈ ໃຫ້ຢູ່ດີມີແຮງ ເຈົ້າກໍໄດ້ ປ້າແອເອີຍ ບາດນີ້ໂອນກໍມາຮອດບ້ານແມ່ນ້ອຍແລ້ວພີ່ນ້ອງ ບໍ່ໄດ້ໄປອັນກິນຢູ່ໃສດອກ ປີໃໝ່ກໍກິນຢູ່ບ້ານແມ່ນ້ອຍນີ້ແຫຼະພີ່ນ້ອງເອີຍ ພາກັນມາລວມຕົວກັນຢູ່ພີ້ ກິນຢູ່ພີ້ເດີພີ່ນ້ອງເດີ ໂອນກໍເອົາຂອງໄປໃຫ້ປ້າແອກັບນາງຈ້ອຍແລ້ວຮຽບຮ້ອຍພີ່ນ້ອງເອີຍ ຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ ແລ້ວກໍຂອບພະຄຸນພີ່ຕຸກຕານຳ ລ້ຽງໄຂ່ລູກໂອນນ້ອຍ 100 ໜຶ່ງພີ່ນ້ອງເອີຍ ຄລິບນີ້ກໍລາກ່ອນພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.